ເຂົາຊິຕີແບບຄ້າຍໆແບບນີ້ຄືກັນ ແຕ່ວ່າເຂົາຊິໄປຂຸດກະດູກຄົນທີ່ວ່າຫຼັບຕາລະໂລກແບບນີ້ແຫຼະພີ່ນ້ອງ. ເມື່ອເຂົາໄປຝັງແລ້ວເນາະ ໄປຝັງໃນໜ້າດິນແລ້ວ ແລ້ວກະເຂົາຊິເປັນຈັງຫວະໄດ໋. ແຕ່ວ່າທາງນີ້ນີ້ຕ້ອງການ ອາກາດອົບອຸ່ນ ບໍ່ມີຕົວນີ້ນີ້ບໍ່ໄດ້ເດ້ທຸກຄົນ. ເອົາ ກາບທັກທາຍສະບາຍດີບັນດາພໍ່ແມ່ ແລະ FC ທຸກໆຄົນເນາະ. ມື້ນີ້ກໍພົບກັບຄົມຊົນເຜົ່າກະໂດເຊັ່ນລຶ້ງເຊັ່ນເຄີຍເດີພີ່ນ້ອງ. ໃນຄລິບນີ້ກໍຄົມຊົນເຜົ່າກະໂດຊິຢູ່ໃນໝູ່ບ້ານອາດື ເປັນຊິເປັນເມືອງຕາໂອ້ຍເນາະ. ໃນໝູ່ບ້ານນີ້ກໍຊິເປັນຊົນເຜົ່າປະໂກະນະທຸກຄົນ ເພາະວ່າໃນເມືອງຕາໂອ້ຍກໍມີຫຼາກຫຼາຍພາສາ ແຕກຕ່າງກັນກັບຄົມຊົນເຜົ່າກະໂດ ແລ້ວກໍຊິມີຫຼາຍຊົນເຜົ່ານະ. ບໍ່ວ່າຊົນເຜົ່າຕາໂອ້ຍ ຊົນເຜົ່າກະຕ່າງ ຊົນເຜົ່າປະໂກະ ກໍວ່າກັນໄປແຫຼະພີ່ນ້ອງ. ແຕ່ວ່າໃນວັນນີ້ກໍ ໃນມື້ນີ້ແຫຼະ ຈະເປັນມື້ທີ່ຕອນເຊົ້າໆ ກໍບໍ່ເຊົ້າ 7 ໂມງ ຊິມາເບິ່ງວິຖີຊີວິດຂອງຊາວບ້ານໃນພາບບັນຍາກາດໃນຕອນເຊົ້ານະທຸກຄົນ ແລ້ວກໍຊິໄດ້ຕ້ອນພາບບັນຍາກາດໃຫ້ FC ທຸກຄົນທີ່ໄດ້ເບິ່ງນະ. ກໍຕ້ອງຂອບໃຈຫຼາຍໆ ທຸກຄົນທີ່ໄດ້ຕິດຕາມຊ່ອງຂອງຄົມຊົນເຜົ່າກະໂດ ແລ້ວກໍລໍເບິ່ງຄລິບເນາະ. ເອົາ ໃນມື້ນີ້ເຮົາກໍຊິພາທຸກຄົນເລາະເບິ່ງພາບບັນຍາກາດເນາະ. ນີ້ຕາເວັນກຳລັງຂຶ້ນພໍດີເລີຍພີ່ນ້ອງ. ເອົາ ໄປ ເອົາ ໄປນຳກັນເນາະ ເນາະພີ່ນ້ອງ. ອັນນີ້ກໍຄືໃນໝູ່ບ້ານ ເຮົາກຳລັງເລາະເນາະ. ບາງຄົນເຂົາກໍຊິໄປໄຮ່ໄປສວນແລ້ວ ແຕ່ວ່າບາງຄົນກໍຍັງ ແມ່ເພິ່ນກຳລັງກິນມັນ. ເຈັດ ເຈົ້າອັນນັ້ນ ຈຽມກະລອງ ເຈົ້າ ຈຽມກະລອງ ພີ່ນ້ອງ. ອັນນີ້ເພິ່ນກຳລັງກິນມັນເດ້ ເພິ່ນຈີ່ມັນເນາະ. ເອົາມາເນາະເຈົ້ານີ້ ຕວຍ ຕວຍ ຊື່ວ່າຕວຍເນາະ ຫຼານເພິ່ນຊື່ຕວຍພີ່ນ້ອງ. ກັນ ກ້ອຍ ກັນ ກັນ ຊິເປັນຜູ້ຍິງເນາະ ນາງຕວຍ ຊິມີບໍ່ ພາສາລາວນາງຕວຍ. ອີຫຍັງອັນນີ້ ເຂົາກຳລັງຕາກເຂົ້າເດ້ເນາະພີ່ນ້ອງ. ເຊີມາເນາະ ແກນຕິລ ຊະຣາຕິລ ມັນຕົງ ໂອ້ ຈະເປັນແນວພັນ ເປັນພາສາຂອງປະໂກະເນາະ ເຂົາຊິເອີ້ນວ່າຕົງນະ ຕົວນີ້ນະ. ແນວພັນເຂົ້າຕົວນີ້ ພາສາເຮົາກັນຕົງຫັ້ນແຫຼະ ກະໂດກັນຕົງ ອັນດຽວກັນແຫຼະພີ່ນ້ອງ. ຕົວມາຍັງໄງ ຍັງໄງ ໂປງສວນເລີຍໂຮມ. ໄງ ຕົວເກງເສຍ. ພີ່ນ້ອງເອີຍ ພໍດີມີຄົນຕາຍເດ້ຢູ່ໃນຫັ້ນ ແລ້ວກໍເຂົາເຮັດຮີດອັນນະ ເຂົາຕີກອງອີ່ຫຍັງ. ດຽວເຮົາຊິໄປເບິ່ງ ເລັກໃຫ້ພີ່ໂອ້ຍໄປຖ່າຍ ເຂົາວ່າໄປຖ່າຍບໍ່ເປັນຫຍັງນະພີ່ນ້ອງ. ເຮົາກໍຊິໄດ້ໄປເດ້ ບັດນີ້ຊິໄປເບິ່ງເຂົາຖ່າຍ ເຂົາກຳລັງເຮັດພິທີສົບບໍ່ ຄົນຕາຍນະ. ແຕ່ວ່າເບິ່ງແບບວິທີຊົນເຜົ່າປະໂກະ ມັນຊິຄືກັບຊົນເຜົ່າກະໂດ ຫຼືວ່າຊົນເຜົ່າອື່ນນັ້ນນະ. ເລາະແຊຖະໜົນເລີຍ ບົນໝົດເລີຍ. ຂອບໃຈ ຂອບໃຈ. ເຮົາຊິໄປເບິ່ງບ່ອນທີ່ເຂົາເຮັດໂລງສົບຄົນຕາຍເນາະ. ເພາະວ່າແຕ່ລະໝູ່ບ້ານກໍແຕກຕ່າງກັນ. ຈະເປັນໝູ່ບ້ານນີ້ກໍໝູ່ບ້ານທີ່ລຽບດີ ແລ້ວກໍຈະເປັນໝູ່ບ້ານໃຫຍ່ຢູ່. ແຕ່ຕາມທີ່ຄົມຮູ້ນະ ໄດ້ຂໍ້ມູນມາກະ ພີ່ນ້ອງ ໄດ້ຂໍ້ມູນມາກະໝູ່ບ້ານນີ້ກໍຈະເປັນໝູ່ບ້ານທີ່ເຂົາກຳລັງຍ້າຍມາໃໝ່ໆເນາະ. ແຕ່ກີ້ເຂົາຢູ່ພຸ້ນ ຢູ່ບ້ານນາດືເກົ່າຫັ້ນນະ. ກໍຍ້າຍມານີ້ກໍບໍ່ເຫິງເນາະ ບໍ່ດົນຫັ້ນນະ ປະມານນີ້. ແຕ່ກໍໄດ້ບໍ່ປະມານ 10 ປີ ຫຼື 20 ປີນີ້ແຫຼະ ເຂົາມາຢູ່ນີ້ນະພີ່ນ້ອງ. ແຕ່ກີ້ເຂົາກໍຊິຢູ່ແບບມັນໄກນະ ບ້ານໄກ ໄປຫາຍາກ ລົດກໍໄປບໍ່ໄດ້ນະ ກາຍບ້ານນາງໍໄປອີກນະພີ່ນ້ອງ. ແຕ່ວ່າອັນນີ້ເຂົາກໍຫາກະມາຕັ້ງບ້ານໃໝ່ໆຈັ່ງຊີ້ນະ. ກໍຊິມີແບບວັດທະນະທຳ ເລື່ອງເຮືອນເລື່ອງຊານກໍຍັງແບບດັ້ງເດີມແດ່ ແລ້ວກໍມີການປ່ຽນແປງແນວແດ່ນະ ເນາະ ຄືເຮົາເຫັນນີ້ກໍຊິເປັນແບບເຮືອນໄມ້ໄຜ່ແດ່ນະ ແລ້ວກໍບໍ່ແດ່ນະ. ບ່ອນໃດບ່ອນເຂົາວ່າມີຄົນຕາຍນະທຸກຄົນ ເຮົາກໍຊິໄດ້ໄປເບິ່ງເດ້ ນີ້ເຮືອນເຂົາເນາະ ເຮົາຊິໄປເບິ່ງບ່ອນໃດ ອັນນີ້ກໍຊິມີຕົ້ນໝາກມີເນາະ ເຂົາຊິປູກໃນໝູ່ບ້ານນີ້ ກ້ອງຂ້ອຍມືດເລີຍເດ້ ນີ້ແຫຼະກ້ອງທຳມະດານີ້ ເກັບເງິນຊື້ກ້ອງດີໆກ່ອນພີ່ນ້ອງ ເຮົາກະບໍ່ມີເງິນທີ່ຈະຊື້ກ້ອງດີໆຄືຄົນອື່ນເຂົານະ ຫວັງວ່າອະນາຄົດຊິມີເງິນມີຄຳ ແລ້ວກະຊິໄດ້ຊື້. ໂອ້ ເຮືອນຊານກະແບບຄືວ່າແຫຼະ ດັ້ງເດີມນະ ແຕ່ໂຕນີ້ກໍກຳລັງເຮັດໃໝ່ໆນະພີ່ນ້ອງ ກະຊິມີ ໂອ້ ກ້ອງຂ້ອຍມືດແທ້ ກະຊິມີອັນນ່າ ແບບເຂົາກໍ່ແດ່ ແລ້ວກະເຮືອນໄມ້ໄຜ່ແດ່ ແບບຊີ້ນະ ນີ້ ແບບໄມ້ໄຜ່ແບບຊີ້ເນາະທຸກຄົນ. ອັນນີ້ກໍຊິເປັນກາງເດີ່ນແບບສະອາດກ້ຽງເລີຍນະ ກໍຈະເປັນແບບກາງເດີ່ນບ້ານບໍ່ຊີ້ນະທຸກຄົນ. ໂອ້ ໝູ່ບ້ານນີ້ ເຮົາຢູ່ໃກ້ໆກັນເດ້ ສະໝວຍກັບຕາໂອ້ຍ ແລ້ວກໍບ້ານເຮົາກໍບໍ່ພໍເທົ່າໃດຫຼັກປະມານນີ້ກະ ແຕ່ວ່າເຮົາກໍບໍ່ເຄີຍມາຈັກເທື່ອພີ່ນ້ອງ ຄັກອີ່ຫຼີ. ໂອ້ ໝູ່ບ້ານນີ້ຍັງໄປຮອດພຸ້ນໄດ໋ເນາະ ເຮືອນເຂົານີ້ ຂໍອະນຸຍາດຊີ້ເນາະທຸກຄົນເນາະ ແຕ່ວ່າມື້ນີ້ເຂົາບໍ່ໄດ້ໄປໄຮ່ໄປສວນ ເພາະວ່າມີຄົນເສຍ ເຂົາກໍເລີຍບໍ່ໄດ້ໄປພີ່ນ້ອງ. Tŭ ma yô dong ka tŭ doi ba. Ngai ປະແຈນເກ. ໂອ້ ຄືເພິ່ນເອົາຕິບເຂົ້ານີ້ໄປຊ່ວຍບ່ອນຄົນທີ່ເສຍນະພີ່ນ້ອງ ເຂົາຊ່ວຍກັນເນາະ ບາງຄອບຄົວກໍເອົາຄົນລະເລັກຄົນລະນ້ອຍນະ ພີ່ນ້ອງ. ອູ້ ເຮືອນນີ້ນະ ເຂົ້າໄປໃສ່ບໍ່ໄດ້ ບໍ່ເຫັນແລ້ວ. ຢ້ານ ຮະດາຮະໂຍ ໂອ້ ມາເລີຍຢູ່ຕັນແຕດ. ລັດເອົາມາລູກ ຍອງໂອມຕົວນັງ ເລະ ພວກມາຊວນເລະ ລັງໄງຕົວຕັນເລະ ຢອກເລະ ເລະ ຢອກນີ້ຕັນ ຕັນ ຕັນ ອີເກອະ ແຕ່ເລື່ອງແຫ່ຄັນກຳຕົງຄັນກວ່າເຈັດ ຢົລ ບາກຳຕຸມຄັນງິປຸຕຶກບຸເກເລະ ຢົລຫ້ອຍພໍອະປິ ຢົໄປເດົາໂນນະຕັນ ອີເກ ຕັດຊາ ເລີມາ ໂອ້ ພີ່ນ້ອງ ຄືວ່າ ອັນນ່າ ຊາວບ້ານເພິ່ນຄະລຳເນາະ ເມື່ອຜູ້ໃດຄົນໜຶ່ງຈາກໂລກໄປນະ ເຮົາຈາກໄປກະຕ້ອງຄະລຳໝົດບ້ານ ອັນນີ້ຄືຄວາມສາມັກຄີຂອງຊາວບ້ານ ແຕ່ວ່າຄົມຊົນເຜົ່າກະໂດກະຕ່າງອີກເດ້ ຖ້າເຮົາເສຍໄປ ຜູ້ໃດໄປໄຮ່ໄປນາກະໄດ້ຢູ່ ແລ້ວກະຫຼັງຈາກນັ້ນກະເຂົາເອີ້ນວ່າມື້ສຸດທ້າຍນະ ເຂົາກະ ເຂົາເອີ້ນແນວໃດວະ ພາສາລາວເອີ້ນເນາະ ແຕ່ວ່າເປັນພາສາເຮົາເອີ້ນວ່າແບບຕັດຕະມ້ອຍປະມານນີ້ລະ FC ຊິເຂົ້າໃຈຢູ່ບໍ່? ເອົ້າ ແຕ່ລະບ້ານ ແຕ່ລະທີ່ ແຕ່ລະກຸ່ມມັນກະແຕກຕ່າງກັນເນາະ ແຈ້ ແຈ້ມະ ກະລາຍ ກວ່າຈະດາໂດຍ ກວ່າຢາຈະດາເລີຍ ນີ້ເຫັນບໍ່ພີ່ນ້ອງ ກໍຈະເປັນຕິບນ້ອຍໆ ອັນນີ້ເນາະ ເພິ່ນໄປປະເຂົ້າຢູ່ພຸ້ນນະ ໄປສົ່ງເຂົ້າສົ່ງນ້ຳຢູ່ພຸ້ນ ອັນນີ້ຄືອາຍະເພິ່ນ. ໂອ້ ໂຕ ອນນີ້ກໍບ່ອນລິມລົມດີເນາະ ບ່ອນນີ້ກໍຊິມີກົກໝາກມ່ວງ ກົກອີ່ຫຍັງນະ ຄືຮົ່ມດີເດ້ບ່ອນນີ້ນະ. ນີ້ ກະດາງກັນຊິໂອ ໄວ້ ເຕີນເງິນທິນເຊຍ ໂອເຄ. ບ່ອນນີ້ກໍໜ້າຈະເລາະໄດ້ເນາະ ຫຼືວ່າເຮົາມາທາງນີ້ກ່ອນໜ້ອຍໜຶ່ງ ເພື່ອຊິໄດ້ເບິ່ງກັນນະ ເຮືອນຊານບ້ານຊ່ອງເຮົານະ. ເນາະ ນີ້ກໍຊິເປັນເຮືອນແບບດັ້ງເດີມຂອງວິຖີຊາວບ້ານເຮົາ. ກໍຊິມີໄຟຟ້າຢູ່ ແມ່ນຢູ່ ເຂົາກໍຍັງໃຫ້ໃໝ່ໆ ແຕ່ກໍມີໄຟຟ້າ ຊິເປັນບ້ານຈັດສັນກໍວ່າໄດ້ເດ້ທຸກຄົນເນາະ. ໂອ້ ຂ້າງໆເຮືອນນີ້ກໍຊິມີປູກຜັກປູກເອີຍນະ. ນີ້ ເຮືອນນີ້ຄັກອີ່ຫຼີພີ່ນ້ອງເນາະ. ຕຸມາຢູ່ປະເຈ. ມານັ່ງງັດໆ ທຳມະດາ. ບ່ອນຄົນ ສຸດທ້າຍກໍໄດ້ໄປຢູ່ ວ່າຊິບໍ່ໄປນະພີ່ນ້ອງ ບ່ອນຄົນເສຍນະ. ນີ້ຫຼາຍໆ ບ່ອນ ຫຼາຍຄົນຢູ່ ແຕ່ວ່າເຮົາກໍຊິບໍ່ ຈັ່ງໃດກໍໄປແລ້ວແຫຼະ ເພິ່ນໄປແຫຼະ ທຳອິດກໍຊິບໍ່ໄປເດ້. ໂອ້ ຍົນວິງອັດດຸງເລີຍ ບໍ່ນະ ດຸງເກ. ພີ່ນ້ອງ ອັນນີ້ຄືເຮືອນທຳອິດ ເພິ່ນກໍຊິຢູ່ເຮືອນຫຼັງນີ້ເດ້ ແຕ່ວ່າຫຼັງຈາກນັ້ນເພິ່ນກໍຊິເຮັດໃໝ່ໆນະ ກໍຊິຍ້າຍໃໝ່ເນາະ. ນີ້ ເພິ່ນກໍຊິຍ້າຍໄປຢູ່ຫັ້ນ. ແກະ ເອົາມາເລງອັດຕະນອນລັງກໍມາ ຂ້ອຍອາລຸງິນບົນແມ່ເລີຍ. ເຮົາກໍຖາມນ້ອງໆເຂົາເນາະ ຄົນໄທບ້ານນີ້ ເຂົາວ່າເປັນຫຍັງຄືວ່າເຂົາບໍ່ຢູ່ໃນເຮືອນຫຼັງນີ້ນະ. ເຂົາວ່າ ເຂົາເຮັດໃໝ່ແລ້ວເຂົາຊິຍ້າຍໄປຢູ່ພຸ້ນນະ ຊິບໍ່ມີຫຍັງນະທຸກຄົນ. ປະມານນີ້ລະ. ງຽດເລີຍ ແຕ່ງແຮງປົວ. ໂອ້ ງຽດຄືວ່າໜາວ. ເຫັນບໍ່ພີ່ນ້ອງ ກໍຊິອຸ່ນແດ່ຈັກໜ່ອຍ. ຍາມນີ້ກໍລົມພັດແຮງເດ້. ກໍຊິກໍ່ໄຟຢູ່ກາງເດີ່ນ ແລ້ວກໍນັ່ງຈຸ່ມກັນນັ່ງເນາະ ຜິງໄຟຫຼາຍຄົນຈັ່ງຊີ້ ເປັນຕາມ່ວນເດ້. ເອົ້າ ທຸກຄົນ ຕອນນີ້ເຮົາກໍມານັ່ງຫຼິ້ນນຳບັນດາພໍ່ແມ່ເຮົາເນາະ ຢູ່ບ້ານນີ້ນະ. ພໍດີມີພີ່ນ້ອງເຂົາຫຼັບຕາລາລົງໄປ ເຮົາກໍໄດ້ມີໂອກາດມາຫຼິ້ນມາທ່ຽວ ແລ້ວກໍມາເລາະຊົນນະບົດໃນໝູ່ບ້ານເຮົາ ກໍຊິໄດ້ນັ່ງຜິງໄຟນຳເຂົານະ. ຍາມນີ້ມັນກະແມ່ນຢູ່ເດືອນນີ້ ເດືອນມີນາຄົມນະ ແຕ່ວ່າມັນກະຍັງໜາວຢູ່ຕະໂອ້ຍສະໝວຍນີ້ ມັນບໍ່ຄືເຂດອັດຕະປືໃດ໋. ຖ້າອັດຕະປື ຈຳປາສັກ ອີ່ຫຍັງນີ້ນະ ຄຳມ່ວນນີ້ ຖືວ່າຍັງຮ້ອນໄດ້ ທາງນັ້ນໄດ້ບໍ່ໄດ້ເດ້. ແຕ່ວ່າທາງນີ້ນີ້ຕ້ອງການ ອາກາດອົບອຸ່ນ ບໍ່ມີຕົວນີ້ນີ້ບໍ່ໄດ້ເດ້ທຸກຄົນ. ແຕ່ວ່າຍາມ 12 ໂມງກະຄືຊິຮ້ອນຢູ່ ບໍ່ຟິງແຫຼະ. 12 ໂມງກະພໍດີແດດເນາະ ກະບໍ່ແດດຫຼາຍ ກະພໍດີອຸ່ນຢູ່ນະທຸກຄົນ. 8 ໂມງຢ່າງໜ້ອຍນີ້ໄດ້. 8 ໂມງເນາະ 8 ໂມງ ເລີ່ມຂຶ້ນແລ້ວ ຕາເວັນກໍເລີ່ມຂຶ້ນເດ້. ເລີ່ມແດດໄປເລື້ອຍໆ ກໍຊິໂອເຄ. ເອົາເລ່ນແຈກອັນກໍຫຼາຍ ອັນວະ ອັນແຈກ ເນາະ ຢ່າອ່ານຫຼັບຕາລະໂລກ. ໂອ້ ນີ້ເດ້ ເຂົາວ່າໂລງຄົນເສຍ ຫຼືວ່າຫຼັບຕາລາໂລກເດ້ທຸກຄົນ. ເຂົາຊິປະໂລງສົບແບບຢູ່ໜ້າດິນຈັ່ງຊີ້. ຂ້ອຍກວ່າຢ່າງນີ້ເສຍເລີຍ. ຊິເປັນກອງເພິ່ນເອົາໄປກະຕຸກນ້ຳຈັ່ງຊີ້ເດ້ ເຂົາອະນຸຍາດ. ນີ້ກໍຊິເພິ່ນເອົາກະຕຸກນ້ຳຈັ່ງຊີ້ເດ້ ຊິເປັນປະໂຫຍດນະ ເປັນປະໂຫຍດໃຫ້ເຂົາຕີ. ເຂົາກຳລັງຊວນກັນໃຫ້ຕີກອງນະ ຕີກອງແລ້ວກໍຊິຕີຕົວນີ້ເນາະ ເພາະຈະເປັນເມື່ອຄົນໃດຄົນໜຶ່ງຈາກໂລກໄປແລ້ວ ເຂົາຊິເອົາແມງອັນນີ້ຕີລະທຸກຄົນ. ເນາະ ເຂົາເອົາຕົວນີ້ຕີ ແລ້ວກໍເອົາເປັນກະຕຸກນ້ຳ ບາງບ່ອນກໍຊິມີກອງນະ. ໂອ້ ໃສ່ກະຕຸກນ້ຳເປັນ ປະໂຫຍດເດ້ ແລ້ວກະເອົາໃຊ້ແບບຮີດຄອງວັດທະນະທຳເຮົາຫັ້ນນະທຸກຄົນ. ເພິ່ນຊິຕີຕົວນີ້ກ່ອນເດ້ ເພິ່ນຊິຕີຕົວນີ້ແລ້ວ ແລ້ວກໍຊິຕີກະຕຸກນ້ຳ ຫຼືວ່າເຂົາຊິເອີ້ນເປັນກ້ອງເດ້. ແຕ່ບາງບ່ອນກໍຊິມີກ້ອງ ແລະ ບາງບ່ອນກໍຊິມີກະຕຸກນ້ຳ ແຕ່ວ່າເຂົາໃຊ້ເປັນປະໂຫຍດ ແລະ ເຂົາຕີເປັນຈັງຫວະເດ້ ເດ້. ອຸ້ຍ ນີ້ເຫັນບໍ່ພີ່ນ້ອງ? ໂອ້ ຊິມີຄວາມໝາຍເດ້ ຕວດຕວດຕືໆ ຕວດຕວດຕືໆນີ້. ແລ້ວກໍເຂົາຊິຕີສົ່ງວິນຍານຄົນຕາຍນະ ໄປສູ່ສະຫວັນປະມານນີ້. ເອົາໄປ ເຂົາຕີເປັນຈັງຫວະໄດ໋. ໂອ້ ແລ້ວກໍເຂົາຊິຕີເປັນວົງເນາະ ອ້ອມໄປອ້ອມມາເລີຍນະທຸກຄົນ. ໂລງສົບຄົນຕາຍກໍຢູ່ນີ້ ຄືເຂົາຕີແບບສົ່ງວິນຍານຄົນຕາຍນະ ຮີດຄອງຂອງຊົນເຜົ່າປະໂກະເດ້. ແຕ່ວ່າລະຊົນເຜົ່າກໍຊິມີຄືກັນ ແຕ່ວ່າແຕກຕ່າງກັນນະ. ກໍຊິມີພວກຄົນເຖົ້າຄົນແກ່ ແລ້ວກໍຄົນໜຸ່ມກໍຕີໄດ້. ເມົາເຫຼົ້າແດ່ຈັກໜ້ອຍນີ້ ເຮົາຕ້ອງລະມັດລະວັງໄມ້ເຂົາເດ້. ນີ້ ໂອ້ ອັນນີ້ກໍຫຍຸ້ງຢູ່ໂທລະສັບ ແລະ ມີຄົນໂທໄດ໋ນີ້. ວ່າຢູ່ບໍ່ ຄະນະວຽກບໍ່ ກິນຢູ່ບໍ່ ເຂົ້າມາເບິ່ງຫຼາຍ. ກະຖ່າຍມັນກໍລະ ລະໄປທຸກຄົນ. ໂອ້ ໄກ ໂອ້ ໄກ ໄກຄືອັນ ພີ່ນ້ອງຂອງເຂົາໄດ້ຜູ້ທີ່ ເສຍ ອັນນີ້ພໍນີ້ ໂນເກະ ຂໍອະນຸຍາດຖາມ ແກຢະ ອັນນັ້ນ ຫຼັບຕາລະໂລກ ໂນເກະ ແຕ່ອັນນັ້ນ ຫຼັບຕາລະໂລກນີ້ ກໍຍັງເປັນເມຍຂອງພໍ່ເຖົ້າພີ່ນ້ອງ ເພິ່ນທີ່ໄດ້ຫຼັບຕາລະໂລກໄປນະພີ່ນ້ອງ. ຜູ້ທີ່ເຈັບ ຜູ້ທີ່ຫຼັບຕາລະໂລກແລ້ວ ຖືວ່າແລ້ວ 10 ປີຂ້າງໜ້າ ຫຼືວ່າ 30 ປີຂ້າງໜ້າ ເຂົາກໍຊິມີບຸນທີ່ວ່າເຂົາເອົາກະດູກຄົນຕາຍ ເຂົາຊິຕີແບບຄ້າຍໆແບບນີ້ຄືກັນ ແຕ່ວ່າເຂົາຊິໄປຂຸດກະດູກຄົນທີ່ວ່າຫຼັບຕາລະໂລກແບບນີ້ແຫຼະພີ່ນ້ອງ. ເມື່ອເຂົາໄປຝັງແລ້ວເນາະ ໄປຝັງໃນໜ້າດິນແລ້ວ ແລ້ວກະເຂົາເອົາໄປຂຸດເອົາກະດູກຄົນທີ່ຫຼັບຕາລະໂລກ ແລ້ວກະມາຕີແບບນີ້ອີກ ແຕ່ວ່າໝົດບ້ານເລີຍນັ້ນເຫັນນະ. ຍາດຕິພີ່ນ້ອງຂອງຜູ້ໃດຜູ້ໜຶ່ງທີ່ແບບເສຍຊີວິດໄປນະ ຫຼັບຕາລະໂລກໄປ ເຂົາກໍຊິເອົາ ແລ້ວກະມາເຮັດແນວນີ້. ເອົາແລ້ວທຸກຄົນ ເຮົາກະໄດ້ອອກມາຈາກບ້ານນີ້ເນາະ ກຳລັງຍ່າງໄປເລື້ອຍໆ ນີ້ເລາະຊົນນະບົດຫັ້ນລະ ແຕ່ກະບັງເອີນຄືວ່າແຫຼະ ມີຄົນທີ່ຫຼັບຕາລະໂລກ ເຮົາກະບໍ່ແມ່ນຕັ້ງໃຈໄປຖ່າຍຮີດຄອງເຂົາເດ້ ແຕ່ວ່າຕັ້ງໃຈແບບມາເລາະຊົນນະບົດ ມາເບິ່ງວິຖີຂອງຊາວບ້ານໃນພາບບັນຍາກາດໃນຕອນເຊົ້າໆຈັ່ງຊີ້ນະ ກະປະມານຊ່ວງ 6 ໂມງເຊົ້າ 7 ໂມງເນາະ. ເຮົາກະໄດ້ອອກ ໄດ້ເຂົ້າມາໃນໝູ່ບ້ານນີ້ ແລ້ວກະໄດ້ເຫັນມີຄົນທີ່ຫຼັບຕາລະໂລກໄປ ເຮົາກະຊິໄດ້ຍ່າງຖ່າຍໄປ ແລ້ວກະເຂົາຢາກໃຫ້ເຮົາຫັ້ນໄປຖ່າຍໃນງານສົບ ແຕ່ວ່າເຮົາກະບໍ່ຢາກລົບກວນປານໃດ ເພາະວ່າເປັນງານຂອງເຂົາ ເຮົາກະຮູ້ນະ ເຂົ້າໃຈຢູ່ ແຕ່ວ່າ ເອົ້າ ເພື່ອຄວາມສະບາຍໃຈຂອງຜູ້ທີ່ເສຍຊີວິດ ເຮົາກໍຈະໄດ້ໄປຫາເຂົາເຈົ້າເນາະ ຈະໄປເບິ່ງ ໄປໃຫ້ກຳລັງໃຈເຂົານະ. ແລ້ວກະໃນການເລາະຊົນນະບົດໃນໝູ່ບ້ານນີ້ກໍຖືວ່າຊິຂໍຈົບພຽງເທົ່ານີ້ເນາະ. ຕົວນີ້ກໍຊິເປັນທາງທີ່ເຮົາເຂົ້າມາຢູ່ນອກຫັ້ນກໍຊິເນາະ ແລ້ວກະໄດ້ເຫັນໃນມື້ນີ້ກໍຊິ ເຂົາຊິຢູ່ເບິດບ້ານເດ້ ເພາະວ່າເຂົາກະລຳ ເມື່ອມີຄົນຕາຍ ເມື່ອມີຄົນເສຍຊີວິດ ເຂົາກໍຊິຢູ່ເບິດທຸກຄົນຫັ້ນນະ. ໄປກໍຊິໄປແບບໄປເມືອງ ໄປຊື້ຂອງກິນອີ່ຫຍັງນີ້ກໍໄດ້ ແຕ່ວ່າຖ້າວ່າຊິໄປແບບໄປໄຮ່ໄປນາ ໄປສວນຈັ່ງຊີ້ ກໍ ຊິໄດ້ແດ່ບໍ່ແດ່ແຫຼະ ເພາະມັນເປັນຄາລຳຂອງຊາວບ້ານເດ້ ແລ້ວເຂົາຊິຢູ່ເນາະ ແຕ່ວ່າເຮົາກໍໄດ້ເຫັນ ຮຽນຮູ້ວັດທະນະທຳຂອງແຕ່ລະບ້ານ ແລ້ວກໍໄດ້ເຫັນໃນບ້ານນີ້ກໍແຕກຕ່າງກັບຮີດຄອງວັດທະນະທຳທີ່ວ່າເມື່ອມີຄົນຕາຍກັບບ້ານເຮົາຫັ້ນນະ ແລະກະອາຊີບຂອງຊາວບ້ານຕາມເບິ່ງກະຕາມທີ່ໄດ້ຖາມ ກະຊິການເຮັດໄຮ່ເນາະ ເຮັດໄຮ່ແລ້ວກະເຮັດນາກະບໍ່ຫຼາຍ ແລ້ວກະເຮັດສວນມັນຕົ້ນ ກະເພາະວ່າບ້ານນີ້ກະບ້ານທີ່ວ່າເຂົາເຈົ້າຍ້າຍມາໃໝ່ໆເນາະທຸກຄົນ ຍ້າຍມາຢູ່ນີ້ກະໄດ້ບໍ່ປະມານ 20 ປີນີ້ລະ ເພາະວ່າບ້ານເກົ່າຂອງເຂົາເຈົ້າ ຜູ້ທີ່ຢູ່ຂ້າມພູໂຕນີ້ນະ ໜ່ວຍພູໂຕນີ້ນະທຸກຄົນ ຢູ່ຂ້າມໄປຟາກພຸ້ນ ແລ້ວກະເຂົາຊິຍ້າຍອອກມາຢູ່ນີ້ ອອກມານອກຈັ່ງຊີ້ນະ ອອກມາສູ່ຖະໜົນທາງດຳ ແລ້ວກໍເພາະວ່າເຂົາຢູ່ບ້ານເກົ່າ ກໍພັກລັດເຂົາຊິໄປວຽກອັນນີ້ອັນນັ້ນ ໄປເຮັດຢູ່ໃນວຽກໝູ່ບ້ານກໍບໍ່ໄດ້ນະ ບໍ່ອຳນວຍຄວາມສະດວກ ທາງລົດກໍບໍ່ມີນະ ມີແຕ່ທາງຍ່າງເນາະ ກໍເລີຍຈັດສັນມາຢູ່ນີ້ນະທຸກຄົນ ແລ້ວກະດິນທີ່ວ່າເຮັດສວນ ເຮັດນາກະຊິຍາກແດ່ ໂຕນີ້ຈະເປັນອຸປະສັກຂອງຊາວບ້ານເນາະ ເພາະວ່າອາໄສຢືມຂອງບ້ານອື່ນ ບ້ານຕຸງແຕງບໍ່ຈັ່ງຊີ້ນະ ບ້ານອາດອນບໍ່ຈັ່ງຊີ້ ຢືມດິນ ເພາະວ່າດິນຂອງຊາວບ້ານກະຊິ ແຕ່ເກົ່າໄປຢູ່ພຸ້ນເນາະ ຍ້າຍມາຢູ່ນີ້ກະຊິມີຢູ່ ດິນຂອງໝູ່ບ້ານນີ້ກະມີ ແຕ່ບໍ່ຫຼາຍ ເພາະວ່າບ້ານນີ້ກະເປັນໝູ່ບ້ານໃຫຍ່ເຕີບ ຫຼາຍຄອບຄົວຢູ່ເນາະ. ບໍ່ແມ່ນວ່າເຂົາບໍ່ມີ ເຂົາມີຄືກັນ ແຕ່ວ່າບາງຄົນທີ່ແບບມີລູກຫຼານຫຼາຍຄົນຈັ່ງຊີ້ ກໍຊິບໍ່ມີດິນ ແລ້ວກໍຈຳເປັນມັນຄັບແຄບຫັ້ນນະ ແຕ່ວ່າສະເພາະບ່ອນທີ່ປູກຢູ່ເຮືອນນີ້ ແບບຕັ້ງເຮືອນ ປູກເຮືອນນີ້ກໍຖືວ່າໂອເຄຢູ່ ຫຼາຍຢູ່ນະ. ເອົາ ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້ເດີທຸກຄົນ ກໍຂອບໃຈຫຼາຍໆທີ່ທຸກຄົນໄດ້ໃຫ້ກຳລັງໃຈ ແລ້ວກໍໄດ້ເຂົ້າມາແວະຊົມໃນຄລິບຂອງຄົມຊົນເຜົ່າກະໂດໃນ EP ນີ້ເນາະ. ຕ້ອງຂໍກາບສະບາຍດີ ແລະ ຂອບໃຈທຸກຄົນເດີ.